ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທາງຕ່າງປະເທດ. ມື້ນີ້ສາວສຸກເຂົ້າມາຫາເພື່ອນສາວເນາະພີ່ນ້ອງ, ດົນຫຼາຍເດືອນເພື່ອຊິໄດ້ພໍ້ກັນເທື່ອໜຶ່ງ. ພໍດີເພິ່ນມາຮອດບ້ານແລ້ວກໍຟ້າວເຂົ້າມາຫາເພິ່ນເລີຍ, ຢ້ານເພິ່ນກັບຝັ່ງໄທປະເນາະ. ແລ້ວເຮົາກໍນັດກັນມານັ່ງຫຼິ້ນກິນສົ້ມຕຳຢູ່ແຖວຕູບໃນເມືອງເຊໂນເຮົານີ້ແຫຼະພີ່ນ້ອງ, ຕອນທ່ຽງໆເລີຍ. ຕອນນີ້ກໍຮ້ອນແດດເນາະ, ເຮົາກໍຊິໄປນັ່ງຮັບລົມເຢັນທາງດ້ານພຸ້ນເລີຍ. ມັນມີຕູບ ແລ້ວກະມີຕົ້ນໄມ້ພີ່ນ້ອງ, ຄົນກະຍັງມາບໍ່ຫຼາຍ, ມັນເປັນຍາມທ່ຽງຢູ່. ໄປຫາຕູບນັ່ງທີ່ເໝາະໆກ່ອນພີ່ນ້ອງ. ເພິ່ນຊື່ວ່າຕູບຮ້ານບ່ອນເກົ່າເດີພີ່ນ້ອງ, ຄັນມາເຊໂນມາຫຼິ້ນໄດ້ເລີຍ. ເພິ່ນກໍຊິມີດອກໄມ້ຫຍັງປະດັບແບບນີ້ພີ່ນ້ອງ, ເພິ່ນພັບເອົາ. ມານີ້ເຢັນເລີຍ, ເມື່ອກີ້ນີ້ຍັງຮ້ອນໆຢູ່. ໄປນັ່ງຕູບທາງດ້ານພຸ້ນເນາະພີ່ນ້ອງ. ເຢັນ, ມາທາງນີ້ນະ ມັນມີຕົ້ນໄມ້ພັດມາ, ຮູ້ສຶກວ່າຄືຝົນຊິມາບໍ່ຈັກ ດອນ ຂີ້ເມກນະ ໄຫຼມາແລ້ວບາດນີ້. ແຖວນີ້ມັນເຢັນລົມລື່ນ. ຕູບນີ້ໂອເຄບໍ່ດອນ? ຕູບນີ້ກໍໄດ້ເນາະ. ເພງເພິ່ນກະດັບໄດ້ຈັງຫວະຖືກເຮົາເປີດຄລິບອີ່ຫຼີພີ່ນ້ອງ. ສ່ວນຫຼາຍມັນມີແຕ່ແບບເພງຕິດລິຂະສິດເນາະ. ກໍຄືສາວດອນນັ້ນເອງເດີພີ່ນ້ອງ ທີ່ມາແຕ່ຝັ່ງໄທເນາະ. ສະບາຍດີຈ້າ. ມາຮອດເຮົາກໍພາກັນສັ່ງເມນູຕຳປ່າພີ່ນ້ອງ, ຫອຍເຊີຣີຫຼາຍໆເນາະ ເປັນຕາແຊບ. ຕຳປ່າຫອຍຫຼາຍໆພີ່ນ້ອງ ເປັນຕາແຊບຂະໜາດເລີຍ ກັບທອດເຟຣນຊ໌ຟຣາຍ. ໄປຝັ່ງໄທໄດ້ກິນສົ້ມຕຳຄືບ້ານເຮົາຢູ່ບໍ່? ໄປຝັ່ງໄທບໍ່ດອນ? ໄດ້ກິນແຕ່ແບບຕຳບັກຫຸ່ງຫັ້ນເດ. ເອີ ຕຳບັກຫຸ່ງເນາະ. ອ່ະ ລອງຊິມເລີຍ. ນົວແຊບ. ສ່ວນສາວເຕຍ ສາວເຕຍພາເຝົ້າເຮືອນພີ່ນ້ອງ, ແມ່ໄປຫວ່ານເຂົ້າ ກໍເລີຍໄດ້ມາສອງຄົນ. ທີແລກວ່າຊວນສາວເຕຍ ແລ້ວກໍໝູ່ສາວດອນ ສາວສິນເນາະ, ສຸດທ້າຍແລ້ວໄດ້ມາສອງຄົນ. ຍາມນາເດ້ເນາະ ໃຜກໍບອກວ່າ. ແມ່ນ. ມາຖືກຊ່ວງຍາມນາ. ສາວດອນມາຖືກຊ່ວງຍາມນາເລີຍພີ່ນ້ອງ, ໄດ້ມາບ້ານປີລະຄັ້ງ. ປີລະຄັ້ງ. ບໍ່ຍາມນາກໍຍາມກ່ຽວເຂົ້າ. ສອງອັນເທື່ອນີ້ນະພີ່ນ້ອງ. ແຊບນົວປາແດກຂະໜາດພີ່ນ້ອງ. ເຟຣນຊ໌ຟຣາຍກໍກອບໆ. ຍັງກອບ ກິນຕອນນ້ຳຮ້ອນແຊບ. ກອບແຊບ. ເຮົາສັ່ງເຂົ້າຜັດນຳເມນູໜຶ່ງ. ຄຳບ່າວເພິ່ນບໍ່ເປີດໃຫ້ບໍ່? ພາສາໄທ. ທອງເບດທັບຖະໜົນ ພິມເຂົ້າໄປມັນຈະຂຶ້ນມາ. ເປີດໃຫ້ແດ່ເດີ ຖ່າຍຄລິບແປັບໜຶ່ງ. ພາສາໄທ. ບອກໃຫ້ເພິ່ນເປີດເພງໃຫ້ເນາະ. ຖ່າຍຄລິບ. ເຂົ້າຜັດ. ເຂົ້າຜັດມາແລ້ວ. ຄືເຮົາຫາຢ້ານຕິດລິຂະສິດພີ່ນ້ອງ ກໍເລີຍໃຫ້ເພິ່ນເປີດສຽງພິນໃຫ້ກ່ອນຈັກເພງໜຶ່ງເນາະ, ເພາະວ່າເພງເພິ່ນດັງແຮງ ບໍ່ຮູ້ວ່າຊິຕິດລິຂະສິດຂະໜາດໃດຫັ້ນນະ, ແບບວ່າມັນເຂົ້າກ້ອງ. ເດ້ ເຂົ້າຜັດເຮົາມາແລ້ວ ຢູ່ເທິງບໍ່? ດຽວມາຕັກຕຽມ. ເຮົາສັ່ງເຂົ້າຜັດໝູພີ່ນ້ອງ ມາຮອງທ້ອງ. ເຂົ້າຜັດໝູ. ແບບວ່າມາກິນເຂົ້າທ່ຽງຢູ່ນີ້ເລີຍມື້ນີ້. ກິນເຂົ້າຜັດແລ້ວກໍສົ້ມຕຳ. ດົນແລ້ວບໍ່ໄດ້ມາແບບເຈີກັນ ກໍຢາກມານັ່ງແບບລົມເມົາມອຍກັນເນາະພີ່ນ້ອງ. ເປັນປີເລີຍ. ປີໜຶ່ງພໍ້ກັນເທື່ອໜຶ່ງກັບສາວສຸກ. ແມ່ນ ປີໜຶ່ງພໍ້ກັນ. ໃຫ້ສາວດອນລອງຊິມເບິ່ງ ບໍ່ໄດ້ມາກິນດົນ ຍັງແຊບຢູ່ບໍ່ ເຂົ້າຜັດບ້ານເຮົາ? ຍັງແຊບຄືເກົ່າພີ່ນ້ອງ. ຍັງແຊບຄືເກົ່າ. ແບບວ່າບໍ່ໄດ້ໂອ້ລົມຖາມໄຖ່ກັນອີ່ຫຍັງຫຼາຍ ໄປຢູ່ໄກກັນ ສາວດອນກໍຄາແຕ່ເຮັດວຽກເນາະ. ແມ່ນ. ແມ່ນ ກໍເລີຍວ່ານັດກັນມານັ່ງໂອ້ລົມຖາມຂ່າວໆ ເປັນຈັ່ງໃດ ໄປຢູ່ຝັ່ງໄທດົນຫຼາຍເດືອນເນາະ. ຕັ້ງແຕ່ໄປເຮັດມານີ້ຮອດຈັກປີແລ້ວດອນ? 2 ປີແລ້ວຄ່ະ. 2 ປີແລ້ວ. 2 ປີ. ສາວດອນໄປເຮັດງານຢູ່ໄທ ໄດ້ມາບ້ານປີລະຄັ້ງ. ປີລະຄັ້ງມາບ້ານ. ແມ່ນ. ເພາະວ່າຢູ່ພຸ້ນກະເຮົາເຮັດວຽກເນາະ ຄັນແບບວ່າຊິລາມາກະເພິ່ນກະບໍ່ໃຫ້ລາດົນ ແບບຊີ້ເນາະ. ມັນໃຊ້ເວລາຫຼາຍເນາະ ເພື່ອແບບວ່າ ແມ່ນ ເຮົາເດີນທາງມາຮອດບ້ານ ແລ້ວກະມາຮອດບ້ານ ໄດ້ຢູ່ບ້ານມື້ໜຶ່ງກະເດີນທາງກັບ. ຂະໜາດວ່າມາຢູ່ບ້ານມື້ໜຶ່ງ ໄປກັບນີ້ກະເດີນທາງມາກະມື້ໜຶ່ງແລ້ວ ກັບກະມື້ໜຶ່ງ ຢູ່ບ້ານມື້ໜຶ່ງກະສາມມື້ ເລີຍ. ຖືວ່າໃຊ້ເວລາແບບເລັ່ງແລ້ວໄດ໋ນີ້ພີ່ນ້ອງ ເລັ່ງລີບແລ້ວ ພາຍໃນສາມມື້ເນາະ. ແມ່ນ ເຮົາມາແບບຕອນແລງ ເຮົາກໍຊິຮອດຕອນເຊົ້າແບບຊີ້ເນາະ. ແບບຂີ່ລົດຄືນໜຶ່ງເລີຍແບບຊີ້. ມາຕອນຄ່ຳ ຮອດບ້ານເຮົາຕອນເຊົ້າ ແລ້ວກະ ແມ່ນ ເຮົາໄປພຸ້ນ ເຮົາກໍໄປຕອນຄ່ຳ ຮອດພຸ້ນແຈ້ງ. ແມ່ນ ຮອດພຸ້ນ ຮອດຝັ່ງໄທກໍແຈ້ງເນາະ ຮອດກຸງເທບ. ຄືຮອບນີ້ນະ ສາວດອນເພິ່ນມາຄົນດຽວເດີພີ່ນ້ອງ ເອື້ອຍເພິ່ນບໍ່ໄດ້ມາ. ອັນນີ້ເປັນຄັ້ງແລກບໍ່ທີ່ມາຄົນດຽວ? ແມ່ນ ຄັ້ງແລກເລີຍທີ່ມາຄົນດຽວ. ເດີນທາງຄົນດຽວ. ຕອນກັບເຮົາກໍອາດຊິໄດ້ກັບຄົນດຽວ. ແຕ່ກໍຊິນັ່ງລົດແບບນະຄອນໄຊແອເນາະ ກັບເພິ່ນວ່າມັນປອດໄພ ເຮົາກໍເລີຍຊິແບບວ່າຊິໄປຊື້ຕົ໋ວລົດນັ້ນເນາະ. ໄປຊື້ຕົ໋ວລົດນະຄອນໄຊແອເນາະ ເພິ່ນຂັບຂີ່ປອດໄພເນາະ. ແມ່ນ. ເຫັນຫຼາຍຄົນເພິ່ນກໍມັກຂີ່ເດ້ພີ່ນ້ອງ ນະຄອນໄຊແອນະ. ຖືກບໍ່ເພງນີ້ນະ? ໂອ້ ໂດຍ ເພງນີ້ກໍໄດ້. ພີ່ນ້ອງ ສາວສຸກນະ ຂໍໃຫ້ເພິ່ນເປີດສຽງພິນໃຫ້ເນາະ ຢ້ານຕິດລິຂະສິດ ໃຫ້ເພິ່ນເປີດໃຫ້ເພງໜຶ່ງ. ແກວ່າລົບກວນເພິ່ນມາກໄປບໍ່ຈັກ ລູກຄ້າກຳລັງມາ. ຄັ້ງແລກນີ້ ຄັ້ງແລກເດີນທາງຄົນດຽວ ໄປນຳລົດກັນເນາະ. ແມ່ນ. ບໍ່ມີແບບຄົນເວົ້າຄົນຄຸຍ ຄົນນັ່ງທາງຂ້າງກໍບໍ່ແມ່ນເອື້ອຍແລ້ວບັດນີ້. ປົກກະຕິຊິມີແບບເອື້ອຍນັ່ງທາງຂ້າງ ມາສອງຄົນ ໄປສອງຄົນແບບຊີ້ເນາະ. ມັນຊິມີຄົນລົມກັນເນາະ. ແມ່ນ ບໍ່ເຄີຍມາຜູ້ດຽວ ແລ້ວກໍບໍ່ເຄີຍເມືອຄົນດຽວແບບຊີ້ເນາະ. ແຕ່ກໍຊິຮູ້ສຶກແດ່ ແຕ່ກໍເຮົາກໍເຄີຍໄປເຄີຍມາ ເຮົາກໍຊິແບບ ແມ່ນ ກໍຊິ ກໍເລີ່ມຮູ້ທາງແດ່ແລ້ວເນາະ. ແມ່ນ ຄັນແມ່ນແຕ່ກີ້ເຮົາກໍຊິແບບຢ້ານເລີຍເນາະ. ແມ່ນ ເພາະວ່າພໍເຮົາໄປຮອດຄິວລົດກໍຊິມີຄົນຫຼາຍເນາະ ມາແບບວ່າ ຂຶ້ນລົດຄັນນັ້ນຄັນນີ້ ແບບວ່າເນາະ ຈະໄປທີ່ໄຫນ ຂຶ້ນລົດເລີຍ ຄັນນີ້ຄັນນີ້ເນາະ. ແມ່ນ ເຮົາກໍແບບ ເຮົາກໍບໍ່ຮູ້ ເຮົາກໍຊິແບບຢ້ານໆ ເຮົາກໍບໍ່ກ້າເວົ້າເນາະ ແຕ່ກີ້. ນະຄອນໄຊແອນີ້ຂີ່ໄປຄືໄປລົງໝໍຊິດເລີຍເນາະ. ແມ່ນ ຢູ່ ລົງຢູ່ໝໍຊິດເລີຍ ແລ້ວກໍຕໍ່ລົດໄປບ່ອນທຳງານເລີຍ. ພໍແຈ້ງເຮົາກໍຊິແບບນັ່ງແທັກຊີກັບແບບຊີ້ເນາະ ໄປຫ້ອງ ປະມານນັ້ນເລີຍ. ຟັງສາວດອນເວົ້າກໍຄືບໍ່ໄດ້ສະຫຼັບຊັບຊ້ອນຫຍັງຫຼາຍເນາະພີ່ນ້ອງ. ສາວສຸກກໍຢາກເດີນທາງໄປຫຼິ້ນເດ້ ຈັກເທື່ອໜຶ່ງ ຈັກມື້ໃດຊິໄດ້ໄປນຳໝູ່ ຍັງບໍ່ເຄີຍໄປໄກຮອດພຸ້ນເລີຍ. ແບບມັນບໍ່ໄດ້ຕໍ່ລົດຫຼາຍຕໍ່ເດ້ເນາະ ແບບມັນໄດ້ໄປຮອດແລ້ວມັນກໍລົງເລີຍ ແລ້ວກໍຄ່ອຍລົງຕໍ່ລົດ. ໄປຢູ່ຝັ່ງໄທປະມານດົນແລ້ວ ຮູ້ສຶກເປັນແນວໃດ? ຮູ້ສຶກແບບຕິດຝັ່ງໄທແລ້ວບໍ່? ຄັກບໍ່ ຢູ່ຝັ່ງໄທດອນ? ກະແບບໄປຢູ່ຝັ່ງໄທມັນກະແບບຄວາມຈະເລີນເນາະ. ມັນສະດວກສະບາຍຫຼາຍຢ່າງເນາະ. ແລ້ວມັນກະແບບທີ່ເຮົາຢູ່ກະໃກ້ແບບເຊເວັ່ນ ຫຼືວ່າແບບເຂົ້າຂອງກະຫຼາຍແບບຊີ້ນະ. ສະດວກສະບາຍ ສະດວກສະບາຍ ຂອງຢູ່ຂອງກິນຫຍັງກະຫຼາຍ. ແມ່ນ ແບບມັນຕິດກັບບ່ອນຢູ່ເລີຍໄດ໋ ແບບເຊເວັ່ນກະເຮົາລົງມາເຮົາກະຊິ ເຊເວັ່ນກະຢູ່ທາງຂ້າງຫໍເຮົາເລີຍ. ອັນນັ້ນເລີຍ. ຕອນແລກເຮົາໄປເຮົາກໍບໍ່ກ້າເວົ້າ ບໍ່ກ້າເວົ້າພາສາໄທເນາະ. ຢາກກິນຫຍັງກໍບໍ່ກ້າ. ຮູ້ສຶກວ່າອາຍຕົວເອງແມ່ນບໍ່? ແມ່ນ ຢາກອາຍ ແບບວ່າຢ້ານເຮົາເວົ້າບໍ່ຄື. ແມ່ນ ເພາະວ່າເຮົາບໍ່ເຄີຍເວົ້າພາສາໄທເນາະ. ແມ່ນເນາະ. ໄປຢູ່ບ້ານເມືອງເພິ່ນກະ ບ້ານເມືອງເພິ່ນກະຈະເລີນແຮງພີ່ນ້ອງ. ຈະເລີນແຮງບໍ່? ແມ່ນ ຈະເລີນ. ແຕ່ກະແບບລົດຫາຕິດ ແຕ່ລົດຫາມັກຕິດ. ບາງທີເຮົາຫາໄປເຮັດງານຕອນເຊົ້າມັນແບບບໍ່ທັນເນາະ ແບບວ່າລົດມັນຕິດຫັ້ນນະ. ນັ່ງລົດສອງແຖວໄປ ແບບວ່າໄປຮ້ານ ລົດຕິດ ແຕ່ວ່າ ແມ່ນ ເລື່ອງອື່ນສະດວກເບິດ ຍາກນຳລົດຕິດ ແບບວ່າມັນໃຊ້ເວລາແບບຫຼາຍເນາະ. ແມ່ນ ແຕ່ເຮົາຕ້ອງເຜື່ອເວລາອອກໄປແບບຊີ້ເນາະ ຄັນແນມເຮົາຊິອອກໄປເຮັດງານ. ເພາະວ່າແບບຄັນແນມເຮົາຫາຕື່ນສວຍແລ້ວເຮົາກໍຊິແບບບໍ່ທັນ. ແຕ່ກໍມັນມີລົດປະຈຳທາງ ມັນເປັນລົດສອງແຖວເນາະ. ມັນກໍເລີຍສະບາຍ ມັນແບບບໍ່ຍາກ. ມາເດີພໍ່ແມ່ພີ່ນ້ອງ ມາກິນນຳກັນ. ພາກັນຫິວໆແນວ ເວົ້າໄປນຳ ລົມໄປນຳ ກິນໄປນຳເນາະ. ປະມານນັ້ນເລີຍ. ແມ່ ຄືໃນທີວີຢູ່ບໍ່ດອນ ແບບວ່າເຈົ້າໄປເຫັນແບບບາງໝ່ອງທີ່ເຮົາເຄີຍເຫັນໃນທີວີ ບໍ່ຄິດວ່າຊິໄດ້ມາເຫັນ ຕົວຈິງ. ກໍຍັງຄິດຄືກັນ ແບບຕອນທີ່ເຮົາເຫັນຄັ້ງແລກ ເຮົາວ່າ ປ້າ ມັນເປັນແບບນີ້ນີ້ເອງ ແບບບໍ່ເຄີຍເຫັນ ແລ້ວກໍແບບດີໃຈພີ່ນ້ອງ ແບບໄດ້ເຫັນວ່າ ອໍ ວ່າໄດ້ເຫັນແລ້ວແບບນີ້. ອັນໃດທີ່ແບບເຮົາບໍ່ເຄີຍໄດ້ກິນ ເຮົາກໍໄດ້ໄປລອງກິນເບິ່ງ ເຮົາກໍບໍ່ເຄີຍໄດ້ກິນຫັ້ນນະ ເນາະ. ອາຫານໄທເນາະ ກໍມີຫຼາຍຢ່າງຫຼາຍແນວ. ສາວສຸກກໍຢາກໄປສຳຜັດຄວາມຮູ້ສຶກນັ້ນເດ້ພີ່ນ້ອງ ວ່າມັນກໍແບບເປັນແບບນີ້ເອງ ຮູ້ສຶກດີໃຈເນາະ ໄດ້ໄປ ທີ່ຈະເລີນຫັ້ນນະພີ່ນ້ອງ. ບໍ່ຮູ້ຊິໄປທາງໃດເລີຍ. ຄົນຫຼາຍຂະໜາດ ລົດກໍຫຼາຍ ຄົນກໍຫຼາຍ. ຄະແນນແບບເຮົາໄປຂີ່ມໍເຕີໄຊເອງນີ້ ແບບລົດຈັກເອງນີ້ ແບບບໍ່ຮູ້ທາງຊິໄປເລີຍພີ່ນ້ອງ ແບບລົດມັນຫຼາຍ ລົດມັນຫຼາຍເນາະ ຢ້ານລົດເນາະ. ແມ່ນ ຄັນໃຫ້ພີ່ວິນເພິ່ນນີ້ ເພິ່ນຊຳນານທາງແລ້ວ. ແມ່ນ ແບບວ່າຊິກແຊັກກໍໄດ້. ແມ່ນ ວິນນະເພິ່ນຂັບໄວແຮງ. ຕອນນັ້ນໄປນັ່ງ ອັນຕອນໄປຕະຫຼາດເນາະ ເພິ່ນພາຊິ່ງເລີຍ ປ້າ ຈົນໄດ້ຈັບຫຼັງ ແບບຫວາດສຽວແມ່ນບໍ່? ແມ່ນ ແຊັກໄປແບບໃນທາງນ້ອຍໆກໍໄປໄດ້ ຄືແບບເຮົາເຫັນໃນໂທລະທັດເລີຍ ທີ່ແບບວ່າເພິ່ນແຊັກໄປແຊັກມາ ແບບເວລາລົດຕິດຢູ່ໃນ ແບບນັ້ນເລີຍ ຈົນໄດ້ແບບ ເພິ່ນຊ່ຽວຊານເນາະ. ຄັນເຮົາໄປຂັບເອງນີ້ຄືບໍ່ລອດແມ່ນບໍ່? ບໍ່ລອດ ຄິດວ່າບໍ່ລອດໄດ້ໄປຂັບເອງ ເພາະວ່າມັນແບບ ລົດມັນແບບຕິດໆກັນເລີຍ ລົດຫຼາຍ. ປະມານນັ້ນເລີຍພີ່ນ້ອງ. ສາວດອນກໍໄດ້ຮູ້ໄດ້ເຫັນຫຍັງຫຼາຍຢ່າງໄປຝັ່ງໄທ. ຄັນບໍ່ອອກຈາກບ້ານກໍບໍ່ເຫັນດ່ານແດນໄກ ຄືເພິ່ນວ່າເນາະ. ແມ່ນແລ້ວ ຕອນແລກກໍບໍ່ໄດ້ຄິດວ່າຊິໄດ້ໄປໄກຂະໜາດນີ້ພີ່ນ້ອງ. ພໍໄປແລ້ວກໍແບບໄປ ພໍໄປແລ້ວກໍໄດ້ຮູ້ໄດ້ເຫັນຫຍັງຫຼາຍຢ່າງເນາະ. ແມ່ນ ເປັນປະສົບການຫຼາຍໆຢ່າງເລີຍພີ່ນ້ອງ. ສາວສຸກກະຢາກອອກໄປສັກຄັ້ງໜຶ່ງ ໄປນຳໝູ່ ໄປຫາກັນ. ຢາກໄປນຳໝູ່ກ່ອນຄັ້ງແລກ. ແມ່ນ ໄປກັບໝູ່ ຄັນເຮົາມີໝູ່ຫາດີ ຄັນເຮົາໄປເອງນີ້ ມັນກະຊິແບບ ເຮົາກະຊິບໍ່ຮູ້ເສັ້ນທາງອີ່ຫຍັງແບບນີ້ ມັນຊິຢ້ານເນາະ ມັນອັນຕະລາຍເນາະ. ຄັ້ງແລກນີ້ຈັ່ງໃດກະໃຫ້ມີຄົນໄປນຳກ່ອນເນາະພີ່ນ້ອງ. ບັດຄັ້ງທີສອງເຮົາກະຮູ້ແລ້ວ ຮູ້ຫຼາຍຂຶ້ນແລ້ວເນາະ. ໄປກໍແບບວ່າສຸດຕົວຢູ່ມຸກດາຫານ. ແມ່ນ ຢູ່ ບຂສ ມຸກດາຫານເນາະ. ໄປລົງຢູ່ກຸງເທບກໍໄປແລ້ວ ເພິ່ນລົງຢູ່ໝໍຊິດໃຫ້ເລີຍເນາະ. ແມ່ນ ເພິ່ນຊິລົງບ່ອນນັ້ນເລີຍ. ຖ້າບອກວ່າໄປລົງຢູ່ກຸງເທບ ມັນຊິມີແບບບ່ອນຊື້ຕົ໋ວແບບກຸງເທບ ມຸກດາຫານ ມຸກດາຫານ ກຸງເທບ ແບບຊີ້ເນາະ. ເຮົາກໍຊິໄດ້ລົງໝ່ອງນັ້ນ. ຕົ໋ວຈັກບາດແລ້ວດຽວນີ້ໄປກຸງເທບ? 650 ບາດ. ໂອ້ 650 ບາດ ປະມານນັ້ນເນາະ. ແຕ່ບາງລົດກະຊິຮອດ 700 ກໍມີເດ້ພີ່ນ້ອງ. ໂອ້ ມີຫຼາຍລາຄາເນາະ. ແມ່ນ ນະຄອນໄຊແອ ແລະ 650 ເຈົ້າເຄີຍໃຊ້ແຕ່? ຂ້ອຍຫາເຄີຍນັ່ງນະຄອນໄຊແອຕອນມາ 653 ບາດ ແລ້ວກະຕອນເມືອນະ ຂ້ອຍນັ່ງລົດຄັນອື່ນ ບໍ່ແມ່ນນະຄອນໄຊແອເດ້. ແຕ່ມັນກະຊິລາຄາສູງກວ່ານະຄອນໄຊແອເນາະ ແຕ່ມັນກະອັນຕະລາຍພີ່ນ້ອງ ແບບເຂົາຂັບໄວຫັ້ນເດ. ແບບເຂົາຂັບໄວ ແບບເຮົາພັດຢ້ານເນາະ ເຂົາເຈົ້າຂັບໄວ. ແມ່ນ ຄັນເຮົາຊິນອນກະນອນບໍ່ໄດ້ພີ່ນ້ອງ ແບບ ນອນບໍ່ຫຼັບ ຂັບໄວ. ແມ່ນ ມັນລະແວງແບບຢ້ານເນາະ ແລ້ວກະມັນຮອດໄວນຳໃດ. ຄືເຮົາຂຶ້ນລົດຕອນ 5 ໂມງນີ້ ມັນຊິຮອດໄທນະປະມານຕີ 1 ແບບຊີ້ພີ່ນ້ອງ. ປ້າ ຮອດໄວ ໄວເນາະ. ແມ່ນ ປົກກະຕິຊິຮອດແຈ້ງເນາະ. ແມ່ນ ຖ້າແນມເຮົາຂີ່ລົດນະຄອນໄຊແອນະ ມັນຊິຮອດແຈ້ງ ແຕ່ວ່າເຮົາກໍໄດ້ນອນແບບສະບາຍໃຈເລີຍ. ແບບວ່າມັນປອດໄພ ເຮົາບໍ່ຕ້ອງແບບສະດຸ້ງຕື່ນຢ້ານ ຢ້ານເພິ່ນຂັບລົດໄວ. ຖ້າເຮົາໄດ້ຂີ່ລົດທີ່ຂັບບໍ່ໄວແຮງ ເຮົາກໍຊິແບບໂລ່ງໃຈໃນການເດີນທາງເນາະ. ບັດ MOU ໃກ້ຊິເບິດແລ້ວບໍ່? ແມ່ນ ຊິໄດ້ເຮັດໃໝ່ອີກບໍ່ນີ້? ໄດ້ໄປຕໍ່ອີກ 2 ປີ ໄປຕໍ່ເນາະ. ໄປຕໍ່ລອບນີ້ມັນກໍຊິຖືກລົງແມ່ນບໍ່? ເພິ່ນວ່າອັນໄປຕໍ່ 4990 ເກືອບ 5000 ເນາະ. ໂອ້ ໄຄແດ່ເນາະ. ແມ່ນ ຄືຕອນເຮັດໃໝ່ໆນະເທົ່າໃດກໍ? 18,000 18,000 ຕອນເຮັດແລກໆຫາ ເພິ່ນຍັງບໍ່ໄດ້ປັບປ່ຽນອີ່ຫຍັງ ທີ່ເພິ່ນ ອີ່ຫຍັງກໍ ທີ່ເພິ່ນວ່າອັນພາສປອດໃຫ້ຢູ່ໄດ້ 2 ເດືອນ. ໂອ້ ແມ່ນແລ້ວເນາະ. ແຕ່ກີ້ເພິ່ນໃຫ້ຢູ່ໄດ້ເດືອນດຽວ ດຽວນີ້ເພິ່ນໃຫ້ຢູ່ໄດ້ 2 ເດືອນ. ແມ່ນ ແຕ່ກີ້ສາວດອນໄປເຮັດອັນ MOU ຫັ້ນເນາະ 18,000 ເກັບເງິນ ເງິນເດືອນ ເພື່ອຊິໄດ້ເນາະ ເພື່ອຊິໄດ້ ແລ້ວກໍເຮົາຜ່ອນຈ່າຍເນາະ. ບໍ່ໄດ້ຈ່າຍທີດຽວ ຜ່ອນຈ່າຍ ແບບວ່າຫາເງິນມາພໍດີເຮັດ ພໍຈຸບແຕ່ບັດ ແລ້ວກໍອອກຈາກທີ່ບ່ອນເກົ່າເນາະ ແລ້ວກໍໄປຫາງານໃໝ່. ແຕ່ແພງເດ້ 18,000 ເນາະ. ແພງ ຕອນແລກເຫັນວ່າແພງແຮງ ແຕ່ກໍເຂົາກໍເຮັດແຕ່ສ່ຳນັ້ນຫັ້ນເດ. ແລ້ວບັດນີ້ຫາ ພັດດຽວນີ້ມີແຕ່ 12,000. ຄັນເຮັດໃໝ່ໆເລີຍນະ 12,500 ເນາະ. ແມ່ນ 12,000 ມັນຖືກ ຖືກກວ່າແຕ່ກ່ອນຫຼາຍເນາະ ແຕ່ກ່ອນມີ 18,000 ສາວດອງເຮັດນະ. ແລ້ວກະ MOU ມັນຢູ່ໄດ້ 4 ປີເນາະ ແຕ່ວ່າເຮົາຕ້ອງຕໍ່ເທື່ອລະ 2 ປີ. ຂ້ອຍຫາຊິເບິດເດືອນ 12 ນີ້ MOU ຂ້ອຍ ເດືອນ 12 ເດືອນທັນວາເນາະ. ອັນນີ້ ແມ່ນ ແລ້ວກະຕ້ອງໄດ້ໄປຕໍ່ກ່ອນ ຕໍ່ເດືອນ 10 ເຮົາໄດ້ຕໍ່ກ່ອນ 2 ເດືອນ ເພື່ອມັນຊິແລ້ວເນາະ. ແມ່ນ ຕ້ອງຕໍ່ລ່ວງໜ້າໄວ້. ໄປເຮັດງານຢູ່ພຸ້ນກະຫ້ອງເຊົ່າເຂົ້າຊື້ເນາະພີ່ນ້ອງ ແລ້ວກະໄດ້ເກັບເງິນເຮັດບັດນຳ ໄດ້ຊື້ທຸກຢ່າງເລີຍພີ່ນ້ອງ. ແລ້ວເຮົາກະບໍ່ໄດ້ມີພີ່ນ້ອງເນາະຢູ່ທາງພຸ້ນ. ແມ່ນ ເຮົາກະມີແຕ່ສອງເອື້ອຍນ້ອງຢູ່ນຳກັນແບບ ຫາກະເຄີຍໄປອອກເຮັດງານໄກຂະໜາດນີ້ຫັ້ນນະພີ່ນ້ອງ. ຄອບຄົວສາວດອນຍັງບໍ່ເຄີຍໄປເຮັດງານໄທເດ້. ແມ່ນ ມີແຕ່ສາວດອນກັບເອື້ອຍຂາວ. ດອນຍຸງ ຍຸງບໍ່? ຍຸງນ້ອຍ ຍຸງ ຍຸງມັນຢາກກິນເລືອດ. ແຕ່ກີ້ເຮັດງານແຕ່ໃນບ້ານເຮົາ ບາດນີ້ໄປໄກ ເຮົາກະບໍ່ຮູ້ຈັກໃຜຫຼາຍເນາະ. ແມ່ນ ແຕ່ກ່ອນກະເຮັດແຕ່ງານໂຮງງານຢູ່ໃກ້ບ້ານເນາະ. ແມ່ນ ພໍໄປແລ້ວໄປໄກເລີຍ ໄປໄກບາດດຽວ ໄປຕ່າງປະເທດເລີຍເນາະ. ສາວສຸກຍັງຕະລຶງເລີຍ ບໍ່ ສາວດອນໄດ້ໄປທຳງານໄກ ບໍ່ຄິດວ່າຊິໄດ້ໄປໄກ. ບໍ່ເຫັນກັນດົນກະເມົາມ້ອຍກັນຫຼາຍແດ່ຈັກໜ້ອຍໜຶ່ງພີ່ນ້ອງ. ພີ່ນ້ອງ FC ກະບໍ່ເຫັນສາວດອນດົນແລ້ວ ໄປເຮັດງານກະບໍ່ສູ້ມີເວລາລົງຄລິບ. ແມ່ນ ບາງເທື່ອກະບໍ່ໄດ້ພັກເລີຍ ບາງເທື່ອກະພັກຄລິບໜຶ່ງ ເນາະ. ສາວດອນກະແບບຢາກຖ່າຍຢູ່ເດ້ພີ່ນ້ອງ ແຕ່ແບບມັນບໍ່ຄ່ອຍມີເວລາ ພໍໄດ້ວ່າງເຮົາກະເມື່ອຍ ແມ່ນ ນອນ ພັກຜ່ອນ ຊັກເຄື່ອງຂອງເນາະ. ແມ່ນ ກະປະມານນັ້ນເລີຍ. ແບບວ່າກະຄິດຮອດພີ່ນ້ອງ FC ຢູ່ເນາະ ເຖິງວ່າບໍ່ໄດ້ຖ່າຍຄລິບລົງກະ ຄິດຮອດພີ່ນ້ອງ FC ຄືເກົ່າ. ຖ້າວ່າງໆກະທະຍອຍລົງໄວ້ຢູ່ຄລິບພີ່ນ້ອງ. ສາວສຸກກະບໍ່ໃຫ້ເພິ່ນ ບໍ່ໃຫ້ປະຊ່ອງ ໃຫ້ເພິ່ນລົງໄວ້ ແບບວ່າດົນໆລົງຄລິບໄວ້ເທື່ອໜຶ່ງ ບໍ່ໃຫ້ເພິ່ນຕັດໂຄສະນານະພີ່ນ້ອງ. ຖ້າວ່າງໆຊ່ວງໃດເຮົາກະຖ່າຍລົງ. ເຮົາກະພາກັນກັບມາແຕ່ໄປນັ່ງຫຼິ້ນກິນສົ້ມຕຳພີ່ນ້ອງ ພາກັນນັ່ງລົມກັນ ປ້າ ເກືອບ 2 ຊົ່ວໂມງ ດົນເພື່ອຊິໄດ້ເຈີກັນເນາະ. ສາວດອນກະຊິກັບໄປສູ່ວຽກສູ່ງານມື້ອື່ນນີ້ແລ້ວ ຢູ່ທາງຝັ່ງໄທເນາະ. ແມ່ນຈ້າ. ສາວດອນຫິ້ວຫຍັງມາໃຫ້ເດ້? ນີ້ ແມ່ເພິ່ນໜຶ້ງເຂົ້າກ່ຳເນາະ ເລີຍເອົາມາຝາກສາວສຸກ. ອໍ ພີ່ນ້ອງ ໜຶ້ງເຂົ້າກ່ຳຮ້ອນໆເລີຍ ໃສ່ໝາກພ້າວພ້ອມ ຕາແຊບຂະໜາດ. ບໍ່ໄດ້ກິນດົນແລ້ວ. ແມ່ເພິ່ນເຮັດ. ມື້ອື່ນສາວດອນກະຊິອອກເດີນທາງ. ແມ່ນ ປະມານຊ່ວງບ່າຍເນາະ. ຊ່ວງບ່າຍ ເພື່ອໄປຮອດໄທເນາະ ກະພໍດີແລງໆ ຕໍ່ລົດໄປກຸງເທບເລີຍ. ພໍດີຮອດກຸງເທບກະເປັນແຈ້ງຂອງອີກມື້ໜຶ່ງພີ່ນ້ອງ. ປະມານນີ້ເລີຍ. ເຮົາຊິໄດ້ກັບປະສາວສຸກແລ້ວ. ຄິດຮອດກັນອີກແລ້ວອັນນີ້ພີ່ນ້ອງ ຄິດຮອດຂະໜາດເລີຍ. ຄິດຮອດກັນ. ແມ່ນ ໄດ້ເຫັນກັນເນາະ. ເພື່ອຊິໄດ້ເຫັນກັນເນາະ. ເປັນປີເລີຍເພື່ອຊິໄດ້ເຫັນກັນ. ບາດນີ້ກະ ໂອ້ ອີກປີໜຶ່ງພຸ້ນແຫຼະພີ່ນ້ອງ ດົນເຕີບຢູ່. ພໍ້ກັນປີໜ້າອີກ. ແມ່ນ ຄິດຮອດກັນຈອຍໆ. ຄືມາລອບນີ້ເນາະພີ່ນ້ອງ ວ່າຊິຊວນສາວປາມຸ້ຍໄປຫຼິ້ນນຳກັນ ສາວປາມຸ້ຍກະໄປ ບໍ່ຢູ່ ໄປແລ່ນລົດເມ. ພີ່ນ້ອງ FC ກະຖາມຫາສາວປາມຸ້ຍໄປໃສນໍ ບໍ່ເຫັນເລີຍ. ເພິ່ນທ່ຽວຕະຫຼອດເລີຍເນາະ ຊ່ວງນີ້ມີແຕ່ແບບ ແມ່ນ ຕ່າງຄົນກະຕ່າງເຮັດງານເນາະພີ່ນ້ອງ ແບບຫ່າງຫາຍກັນໄປ. ແມ່ນ ຫ່າງຫາຍກັນໄປເນາະ ແຕ່ເກົ່າຍັງໄດ້ແບບເຫັນກັນຕະຫຼອດ ຂຶ້ນເໜືອລົງໃຕ້ ສາວປາມຸ້ຍເພິ່ນກະ ຂະໜາດວ່າເພິ່ນນະຢູ່ໃນບ້ານເຮົານີ້ໄດ໋ ກະຍັງບໍ່ໄດ້ເຈີ ຍັງບໍ່ໄດ້ເຫັນກັນເນາະ ຂະໜາດວ່າຢູ່ໃກ້ໆກັນກະ. ແມ່ນແລ້ວ ເອົາ ຈັ່ງໃດກະເດີນທາງປອດໄພເດີມື້ອື່ນ. ໂດຍ. ໃຫ້ໂຊກໃຫ້ໝານ ຫາເງິນກະ ຄິດຮອດຄືເກົ່າ. ສາທຸເນາະ ຫາເງິນໄດ້ຫຼາຍໆ ພໍຊິໄດ້ກັບມາບ້ານ. ກັບມາຫາເຮັດວຽກຢູ່ບ້ານເຮົາເນາະ ພໍໄດ້ເງິນມາລົງທຶນເນາະ. ແມ່ນ ກະບໍ່ຢາກຫ່າງໄປບ້ານ ມັນໄກເນາະ ໄກບ້ານ ໄກພໍ່ໄກແມ່ ກະຢາກກັບມາຢູ່. ປີໜຶ່ງໄດ້ເຫັນຄອບຄົວເທື່ອໜຶ່ງກະຄິດຮອດເນາະ ມາເທື່ອໃດກະແບບຫຼານຈົນໃຫຍ່ ຫຼານໃຫຍ່ເປັນບ່າວເລີຍ. ແມ່ນ ອ້າຍເຈມ ອ້າຍເຈມແດ່ ແລ້ວກະອ້າຍ ນັນໂດ ລູກສາວຂຽວ. ມາເທື່ອໃດກະຈົນຫຼານໃຫຍ່ ແປກຫູແປກຕາໄປເລີຍ. ຕອນນີ້ກະແລງໆແລ້ວພີ່ນ້ອງ ເກືອບ 5 ໂມງແລ້ວເນາະ ສາວສຸກກະຊິໄດ້ກັບບ້ານແລ້ວ. ຄ່ຳແລ້ວ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ສາວສຸກ ແລະ ສາວດອນແດ່ເດີ ພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ.